ບາຍດີພີ່ນ້ອງ, ມື້ນີ້ກໍມາພໍ້ກັນຄືເກົ່າເນາະ ໃນ EP ທີ 2 ກໍຖືວ່າບໍ່ໄດ້ພໍ້ກັນດົນແລ້ວ. ມື້ນີ້ຊິພາພີ່ນ້ອງໄປທ່ຽວບຸນບັ້ງໄຟບ້ານນາບໍ່ ເມືອງເຊໂປນເນາະ, ເຊິ່ງມັນກໍຊິເປັນງານສຸດທ້າຍແລ້ວລະ, ແຕ່ວ່າຂ້ອຍກໍບໍ່ໄດ້ມີເວລາທີ່ວ່າຖ່າຍຄລິບເນາະ. ດຽວຊິພາທຸກຄົນໄປເບິ່ງວ່າບຸນບັ້ງໄຟບ້ານນາບໍ່ຊິມ່ວນສ່ຳໃດ. ໂອເຄພີ່ນ້ອງ ໄປເບິ່ງນຳກັນເລີຍ. ມາຮອດແລ້ວ ຮອດແລ້ວ ສຳພາດກ່ອນ. ກິນກັບຫຍັງນີ້? ອາຫານແຊບ ກ້ອຍປາ. ມາແຕ່ຄ້າຍໃດ? ແກງໄກ່ບ້ານ. ມາແຕ່ໃສນີ້? ແຕ່ອ້າຍສັ່ງລຸຍ. ອໍ ເອົາ ເພິ່ນຕ້ອນຮັບເນາະພີ່ນ້ອງ ບ້ານນາບໍ່. ອາຈານຊ່າງເພິ່ນກຳລັງກິນເຂົ້າ. ຕອນນີ້ທີມງານ JI ເພິ່ນກຳລັງເລັ່ງທາດບັ້ງໄຟເນາະ. ນີ້ບັ້ງທີເດັດ ຍັງບໍ່ເຫັນ. ໂອ້ ໄຟຈະຈືດ ໄຟຕົວເອງເຮັດເນາະ. ອັນນັ້ນມັນເປັນຫຍັງນີ້ ບັ້ງໄຟນີ້? ຮະ? ມັນງາມບໍ່? ໃຫ້ມັນຂຶ້ນເດີ ພາສ້າງມັນ ຢາກເປັນງາມ. ຍ່າງເລາະໃຫ້ທົ່ວແທ້. ບັນຍາກາດບຸນບັ້ງໄຟກໍຊິປະມານນີ້. ສອງ ສາມ. ບັ້ງທີສອງ ບັ້ງທີສອງ ທີສາມ ທີສີ່ ເນາະ. ບັນຍາກາດຄັກຫຼາຍທຸກຄົນເອີຍ. ຢ່າຟ້າວເດີ ຢ່າຟ້າວເດີ ບໍ່ຟ້າວຈັບໃສ່ກັນໄດ້ ມັນຍັງມັນຢູ່. ບັ້ງໄຟແສນມັນກຳລັງຊິຂຶ້ນແລ້ວ ເບິ່ງບັ້ງໄຟແສນນຳກັນເດີ. ອາຈານຊ່າງມັນລົງຢູທູບ. ຄຳ ຄົນບໍ່ຂ້າມນ້ຳ. ເອົາ ບັ້ງໄຟບ້ານຫ້ວຍສາດນີ້ເນາະ. ໜຶ່ງ ສອງ ສາມ. ຂອບໃຈພີ່ນ້ອງທີ່ຕິດຕາມ ແລະກະເບິ່ງຈົນຕົ້ນຈົນຈົບ. ສຳລັບຄລິບໜ້າວ່າຊິພາໄປຫຼິ້ນບຸນບັ້ງໄຟບ້ານໃດ ກະຕິດຕາມເດີທຸກຄົນ. ສຳລັບຄລິບນີ້ກະຊິຈົບໄວ້ພຽງເທົ່ານີ້. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.